ສະບາຍດີ ທາງໄປຖ້ຳອັນນີ້. ນີ້ຄືສະພາບຖະໜົນຫົນທາງຈາກບ້ານຂອງນ້ອງມືດ ຫຼືວ່າທ້າວມືດ ໄປຫາເຂດຖ້ຳຜາໃຫຍ່ທີ່ຄົນຕິດຢູ່ໃນເມືອງລ່ອງແຈ້ງ. ສະພາບເສັ້ນທາງກາຍເປັນແບບນີ້ໃນຊ່ວງລະດູຝົນ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກແລ້ວທຸກຄົນເອີຍ. ຈະພາທຸກຄົນໄປຕິດຕາມສະພາບຖະໜົນຫົນທາງ, ສະພາບການເປັນຢູ່ຂອງພີ່ນ້ອງຊາວບ້ານນ້ຳຜາ ຫຼື ຊາວບ້ານຜາໃຫຍ່ ແລະ ຊາວບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ອັນນີ້ຄືທ້າວມືດ ຫຼືວ່າທ້າວພູຜາ ເປັນຜູ້ຖ່າຍທອດມາໃຫ້ພວກເຮົາເບິ່ງ ທ່ານຜູ້ຊົມເອີຍ. ເພາະວ່າຕອນນີ້ທັງພູຜາເພິ່ນກໍໄດ້ກັບບ້ານກັບຊ່ອງໄປຊ່ວຍພໍ່ຊ່ວຍແມ່. ເວລາເພິ່ນມາວຽງ ຫຼືມາຫາເງິນຫາຄຳນີ້ ປະມານອາທິດໜຶ່ງເພິ່ນໄດ້ເງິນໄດ້ຄຳ ເພິ່ນກໍຊິກັບເມືອ. ເງິນຄຳກຳແກ້ວຂອງເພິ່ນສ່ວນໃຫຍ່ແລ້ວກໍເສຍໄປກັບການເດີນທອກເດີນທາງແຫຼະ. ເດີນທາງຄັ້ງໜຶ່ງນີ້ມັນບໍ່ນ້ອຍເດ້ນ້ອງ ເກືອບລ້ານ ເກືອບລ້ານພຸ້ນເດ້. ມັນຫຼາຍຕໍ່ເດ້ ມັນສາມສີ່ຕໍ່ພຸ້ນເດ້ ທ່ານຜູ້ຊົມເອີຍ. ແລ້ວຄັ້ງນີ້ເພິ່ນກໍກັບໄປ ເພິ່ນກໍໄປຊ່ວຍພໍ່ຊ່ວຍແມ່ຖາງຊອກຖາງສວນ ຖາງຮຽບຮ້ອຍແລ້ວ ເພິ່ນກໍພາພວກເຮົາຊົມບັນຍາກາດຢູ່ແຖວໝູ່ບ້ານຂອງເພິ່ນ ຖະໜົນຫົນທາງເປັນແນວໃດ ຈຸດໃດຄືຖ້ຳທີ່ພວກເພິ່ນຕິດ ເຊິ່ງໄດ້ບັນຍາກາດທີ່ຄ່ອນຂ້າງວ່າດີ. ນັບຕັ້ງແຕ່ຄົນຕິດຖ້ຳ ນັບຕັ້ງແຕ່ການຢຸດຕິການຄົ້ນຫາ ຄລິບນີ້ໜ້າຈະເປັນຄລິບແລກທີ່ເຮັດໃຫ້ເຮົາເຫັນຊັດເຈນວ່າ ເຮືອນຊານບ້ານຊ່ອງເປັນແນວໃດ ຖະໜົນຫົນທາງເປັນແນວໃດ. ຢາກໃຫ້ທຸກຄົນໄດ້ຊົມນຳກັນເນາະ. ເພິ່ນກໍເດີນຫຼິ້ນເດີນຕາມທາງ ເພິ່ນກໍບອກວ່ານີ້ ມັນມີອີກຖ້ຳໜຶ່ງ ເປັນຖ້ຳທີ່ຄ່ອນຂ້າງວ່າມີອິດທິລິດຫຼາຍກວ່າຖ້ຳທີ່ເຂົາເຈົ້າໄປຕິດ. ພູຜາວ່າບໍ່ກ້າເຂົ້າໄປເລີຍຖ້ຳນັ້ນນະ. ເປັນຖ້ຳທີ່ຊາວບ້ານເຊື່ອວ່າມີຜີສາງນາງໄມ້ ມີເຈົ້າມີຈອມ ຮ້າຍແຮງກວ່າຖ້ຳທີ່ເຂົາເຈົ້າເຂົ້າໄປຕິດເລີຍໃດ໋ເນາະ. ເປັນເລື່ອງລາວທີ່ຄ່ອນຂ້າງໜ້າສົນໃຈ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ເນາະ. ພູຜາຈະນຳສະເໜີທ່ຽວຖະໜົນຫົນທາງບໍລິເວນເຂດບ້ານຂອງຕົນເອງເນາະ. ສະບາຍດີ ທາງໄປຖ້ຳອັນນີ້. ໄປກັບຫຼານ ມາໄລຟ໌ສົດຂາຍເສື້ອ ມາໂປຣໂມດເສື້ອ. ສະບາຍດີເດີ. ນ້ຳກໍຊິປະມານນີ້ແຫຼະ ເຂົາກໍຍັງໄປນອນຢູ່ເດ້ ໄປນອນບາງຄ່ຳອີກເດ້. ອັນນີ້ຈະເປັນບ້ານພູຜາ ບ້ານນ້ອຍ ເຂດບ້ານນອກ ບ້ານນ້ຳຜາໃຫຍ່. ນ້ຳໃຫຍ່ປານນີ້ເຂົາຍັງໄປນອນບາງຄ່ຳ ຫຼືວ່າໄປລ່ອນທອງຫັ້ນນະ ພາສາໄທເຂົາວ່າ. ນ້ຳບັກໃຫຍ່ໆ ມັນເລືອກບໍ່ໄດ້. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນເດີ. ຊິພາທ່ຽວຊົມທຳມະຊາດບ້ານນ້ຳຜາໃຫຍ່ ເປັນບ້ານເກີດຂອງພູຜາຄຳເອງ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ພາມາທ່ຽວຊົມບັນຍາກາດ ທຸລະທຸລັງຈິງໆ. ຝາກອຸດໜູນເສື້ອແດ່ເດີ ພໍ່ແມ່ພີ່ນ້ອງ ເຮັດມາບໍ່ໄດ້ຂາຍເລີຍ. ມາໂປຣໂມດເສື້ອ ວ່າຊິຂຶ້ນໄປໜ້າຖ້ຳ ແຕ່ວ່າບໍ່ມີໝູ່ໄປ. ຂຶ້ນໄປເບິ່ງ ຂໍຂະມາເຈົ້າຖິ່ນເຈົ້າທານ ສິ່ງສັກສິດຢູ່ໃນຖ້ຳຫັ້ນ ແຕ່ວ່າບໍ່ມີໝູ່ໄປ ໄປຜູ້ດຽວບໍ່ກ້າໄປ. ບໍ່ມີໝູ່ຢູ່ບ້ານ ເຂົາໄປນອນບາງຄ່ຳເບິດ. ລົງລົດ ລົງລົດ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ 10 ຄົນທີ່ເຂົ້າມາເບິ່ງໄລໃນມື້ນີ້. ພາມາເບິ່ງທຳມະຊາດບ້ານນ້ຳພາໃຫຍ່ ບ້ານຊິເປັນແນວນີ້ເລີຍ ຂີ້ຕົມຊ່ວງຝົນນີ້ ພັດຍາມແລ້ງເປັນອັນຂີ້ຝຸ່ນເດ້. ຢຸດໝົດ ຢຸດ ຢຸດ. ໄປໃສ? ເຂົ້າກັບອົງຂີ້ຄ້ານຕິ. ນີ້ ຢ້ານມັນໄປກັບອັນຜູ້ໄອ້ຄຳກໍໄປ. ເອີ ແມ່ນລະ ເຂົ້າໄອ້ເຖິງ. ແມ່ນ ໜ້າຈະແມ່ນຢູ່. ເຮົາມື້ອື່ນເວລາຈັ່ງໄປ. ແມ່ນລະ. FC ປາກເຊເດີ ຄົນດຽວກັນກັບເມື່ອວານ ໂດຍຂອບໃຈເດີ. ຜູ້ບ່າວເດີ ອັນນັ້ນຍັງໂສດ. ມາ ພາ FC ມາເບິ່ງທຳມະຊາດບ້ານນ້ຳພາໃຫຍ່. ວິດີໂອຄລິບອາດຈະສັ່ນໆແດ່ ເພາະວ່າພູຜາ ກ້ອງຂອງພູຜາໜ້າຈະບໍ່ກັນສັ່ນ. ໄປກັບຫຼານນ້ອຍຄົນໜຶ່ງ ທ່ານຜູ້ຊົມ ບໍ່ກັນສັ່ນ ແຕ່ວ່າຢ່າງໜ້ອຍໆ ເຮັດໃຫ້ພວກເຮົາເຫັນຫຼາຍມຸມ ຫຼາຍວັກ ຫຼາຍຕອນ. ຕອນທີ່ຄົນຕິດຖ້ຳ ເຮົາກໍຈະໄດ້ເຫັນທາງຂຶ້ນໜ້າຖ້ຳສູນບັນຊາການຊົ່ວຄາວ ແລ້ວກໍໄປເຫັນໜ້າຖ້ຳ ເຮົາກໍຈະໄດ້ເຫັນແຕ່ສອງມຸມນີ້ເທົ່ານັ້ນແຫຼະ ກັບໂຮງແຮມ ກັບເຮືອນພັກທີ່ເຂົາເຈົ້າລົງມານອນ ເຫັນແຕ່ສອງສາມບ່ອນນີ້ ບ່ອນອື່ນນີ້ພວກເຮົາບໍ່ເຫັນເລີຍ ບໍ່ເຫັນເລີຍ. ແຕ່ວ່າໂຊກດີເນາະ ທີ່ມີຄົນລອດອອກມາແລ້ວ ໂດຍສະເພາະທ້າວພູຜານີ້ນະ ກັບເຮືອນກັບຊານຄັ້ງນີ້ ໄດ້ໄປຖ່າຍທອດຫຼາຍໝ່ອງ ຫຼາຍມຸມ ຫຼາຍທີ່ ຫຼາຍທາງ ເຮັດໃຫ້ພວກເຮົາເຫັນບັນຍາກາດທີ່ແຕກຕ່າງ ທ່ານຜູ້ຊົມເອີຍ ຮູ້ສຶກວ່າຄັກ ໜ້າສົນໃຈດີ. ກໍເປັນບ້ານນອກອີ່ຫຼີແຫຼະ ເສັ້ນທາງເປັນເສັ້ນທາງດິນແດງ ເຈີຍາມຝົນມາຍາມນີ້ກໍ ຫ້ວຍ ລຳບາກ ເດີນທາງໄປໃສມາໃສກໍລຳບາກ. ໄດ້ຍິນວ່າສີ່ຕໍ່ ສາມຕໍ່ ນັ່ງລົດຈາກວຽງຈັນໄປໄຊສົມບູນວ່າຊັ້ນເດ ຈາກໄຊສົມບູນກໍນັ່ງລົດເມນ້ອຍມາລົງຄິວ ນັ່ງລົດເມນ້ອຍມາລົງຄິວແລ້ວ ເຈົ້າຂອງລົດຄິວຫັ້ນແຫຼະ ເອົາລົດວີໂກ້ມາສົ່ງຮອດບ້ານຕື່ມ ສົ່ງບໍ່ໄດ້ສົ່ງຟຣີເດ້ ຈ້າງຕື່ມເດ້ ເພາະວ່າມັນບໍ່ມີລົດຄິວມາຫາບ້ານ ນ້ຳຜາມາຫາບ້ານ ພັນໄຊບໍ່ມີລົດຄິວເດ້. ໂອ້ ຕຸນຕາຍ ເດີນທາງມື້ວານນີ້ລະແມ່ນເປັນແນວນີ້ ສາມຕໍ່ ຕໍ່ໜຶ່ງນັ່ງລົດຈາກວຽງຈັນມາ ນັ້ນມາແຂວງໄຊສົມບູນ ນັ່ງລົດໃນເທດສະບານແຂວງມາຫາເມືອງລ່ອງແຈ້ງ ເປັນສອງ ນັ່ງລົດສ່ວນຕົວຂອງເຂົາ ລົດວີໂກ້ນະ ຈາກລ່ອງແຈ້ງໄປຫາບ້ານຂອງເຂົາ ສາມຕໍ່ ເສຍເງິນບໍ່ຕ່ຳກວ່າລ້ານແຫຼະ ຂ້ອຍເບິ່ງນະ ທ່ານຜູ້ຊົມເອີຍ. ອັນນີ້ຄືພາບບັນຍາກາດລ່າສຸດ. ດຽວຄລິບຕໍ່ໄປຈະໄປເຮັດຄລິບກ່ຽວຂ້ອງກັບ ໃນເມື່ອສອງສ່ຽວໂທຫາກັນ ພູຜາກັບບຸນເອ ໂທຫາກັນ ໂທຖາມເລື່ອງລາວຂໍ້ມູນຂ່າວສານ ຈະເປັນແນວໃດ ເອົາໄວ້ໃນຄລິບໜ້າ. ສຳລັບຄລິບນີ້ຂໍຄົນລະໜຶ່ງໄລ້ໜຶ່ງແຊ ຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.